ເອົ້າເນາະພີ່ນ້ອງ ເປີດພາບມາກະ ບ່າວພອນກໍມາຢູ່ທີ່ບ້ານສອງແມ່ລູກເນາະພີ່ນ້ອງ ເຊິ່ງບ້ານສອງແມ່ລູກກະໄດ້ຮັບຂ່າວດີເນາະ ກະຄືມີຜູ້ໃຫຍ່ໃຈດີທາງຊ່ອງບ່າວຫຼ້າ ເພິ່ນວ່າຈະທາສີໃຫ້ ໂອ້ເນາະ ເຊິ່ງບ່າວພອນກະດີໃຈຫຼາຍໆເນາະພີ່ນ້ອງ ທີແລກບ່າວພອນຄິດກະວ່າ ບ້ານເພິ່ນຊິບໍ່ໄດ້ທາສີລະບໍ່ ຫຼືຈັ່ງໃດເນາະ ໃນທີ່ສຸດກະມີຜູ້ໃຈດີທາງຊ່ອງບ່າວຫຼ້າເພິ່ນວ່າຊິທາສີເນາະພີ່ນ້ອງ ກະຄືໄດ້ຍິນທາງບ່າວຫຼ້າເວົ້າວ່າມື້ອື່ນເນາະ ຊ່າງເພິ່ນຊິເລີ່ມລົງມືທາສີເນາະພີ່ນ້ອງ ກະສີທີ່ເພິ່ນເລືອກກະເປັນສີຟ້ານີ້ແຫຼະ ຕາມທີ່ເພິ່ນມັກເນາະພີ່ນ້ອງ ເຊິ່ງບັນໄດກະແລ້ວລຽບຮ້ອຍເນາະ ບັນໄດຂອງເພິ່ນນະເກົ້າຂັ້ນເນາະພີ່ນ້ອງ ຂັ້ນທີເກົ້າກໍບໍ່ໄດ້ຕົງກັບແປ້ນເຮືອນໄດ໋ພີ່ນ້ອງ ກໍຫຼຸດລົງມານີ້ ຖືວ່າທາງຊ່າງເພິ່ນກໍເຮັດຖືກຢູ່ເນາະພີ່ນ້ອງ ນີ້ເດ້ ຂັ້ນທີເກົ້າ ເກົ້າຂັ້ນນະພີ່ນ້ອງ ຖືວ່າສວຍງາມ ຄັນແມ່ນທາສີນີ້ສີງາມເລີຍນະພີ່ນ້ອງ ຈະເດັ່ນເລີຍ ບາງຄົນກໍວ່າສີແບບນີ້ແຫຼະງາມ ເພິ່ນວ່າເນາະ ສີໄມ້ກໍງາມ ແຕ່ວ່າເຫດຜົນທີ່ຊຸມເຮົາຢາກທາສີເນາະພີ່ນ້ອງ ເພື່ອຍືດອາຍຸການໃຊ້ງານ ເອີຍ ເພື່ອຍືດອາຍຸໄມ້ເນາະພີ່ນ້ອງ ເພາະວ່າມັນຈະກັນຫຼາຍໆຢ່າງເດ້ ຖ້າເຮົາທາສີ ຖານບັນໄດກໍເຮັດເປັນບລັອກດຽວເນາະ ແບບຊີ້ກໍໂອເຄນະພີ່ນ້ອງ ເຮັດເປັນບລັອກດຽວ ແລ້ວກະໂຄງບັນໄດ ໂຄງຫຼັງຄາບັນໄດກໍບໍ່ໄດ້ຍາກເຮັດເລີຍນະພີ່ນ້ອງ ເພາະວ່າຊາຍຄານີ້ກວມອອກໄປປະມານຫຼາຍເຊັນເລີຍທີດຽວ ໂຄງບັນໄດບໍ່ຍາກເຮັດ ຖືວ່າປະຢັດງົບໄປອີກແບບ. ແຕ່ວ່າມື້ຂຶ້ນເຮືອນຂອງເພິ່ນກະໄດ້ຖືກເລື່ອນໄປເນາະພີ່ນ້ອງ ທີແລກຖ້າວ່າບໍ່ໄດ້ທາສີນີ້ ຊຸມເຮົາວ່າຊິຂຶ້ນວັນສຸກເນາະ ອັນນີ້ເພິ່ນຊິທາສີເນາະພີ່ນ້ອງ ຊິທາສີມື້ອື່ນ ມື້ອື່ນ ມື້ຮື ສອງສາມວັນພຸ້ນແຫຼະ ເພື່ອສີແຫ້ງເນາະພີ່ນ້ອງ ກໍເລີຍວ່າບໍ່ທັນ ກໍເລີຍຈະເລື່ອນເປັນວັນ ໜ້າຈະວັນເສົາ ບໍ່ວັນເສົາກໍວັນຈັນ ວັນຄານ ວັນພຸດນີ້ລະເນາະພີ່ນ້ອງ ເພາະວ່າທາງຊຸມເຮົາກໍບໍ່ຢາກໃຫ້ດົນເດ້ ເພາະວ່າຢາກໃຫ້ເພິ່ນຢູ່ໄວໆເນາະ ເພາະວ່າເພິ່ນຢູ່ກະທ່ອມນີ້ກໍເດືອນປາຍແລ້ວເດ້ເນາະພີ່ນ້ອງ ກະຟັງເບິ່ງເນາະ ມື້ອື່ນກໍເປັນມື້ວັນພຸດ ພະຫັດ ສຸກ ບໍ່ສຸກກະເສົາເນາະພີ່ນ້ອງ ຄັນແມ່ນເພິ່ນເລີ່ມລົງມືມື້ອື່ນກະສອງມື້ກະແຫ້ງ ສອງມື້ກະແລ້ວ ມື້ທີສາມກະປະມັນແຫ້ງເນາະ ຫຼາຍໆຄົນກະວ່າສີນີ້ກະງາມຄືກັນນະພີ່ນ້ອງ ເຫດຜົນທີ່ເຮົາຢາກທາສີຫັ້ນນະ ເພື່ອໃຫ້ໄມ້ນີ້ຍືດອາຍຸເນາະ ເພື່ອໃຫ້ໄມ້ນີ້ຍືດອາຍຸການໃຊ້ງານ ເພາະວ່າຖ້າເຮົາບໍ່ທາສີນີ້ ເວລາຖືກແດດຖືກຝົນນີ້ ມັນຈະເປັນຜຸຍເນາະພີ່ນ້ອງ ໄມ້ ເຮົາທາສີແລ້ວໄຄແນ່ເຮົາເຄືອບເດ້ ເວລາຖືກຝົນຖືກຫຍັງມັນກະຈະບໍ່ຊຶມເຂົ້າໃນເນື້ອໄມ້ ຊຶ່ງບ່າວພອນກະເມືອບ້ານໄດ໋ພີ່ນ້ອງ ມື້ວານນີ້ ເມືອບ້ານຊ່ວງປະມານທ່ຽງໆ ແລ້ວກະຫາກະກັບມາຮອດນີ້ເນາະ ມາຮອດກະແວະມາຫາເພິ່ນເລີຍເນາະພີ່ນ້ອງ ເມືອນອນຄືນດຽວກະກັບມາເນາະພີ່ນ້ອງ ເພາະວ່າເມືອທຸລະດ່ວນ ມາກະບໍ່ເຫັນເພິ່ນເນາະພີ່ນ້ອງ ທັງນ້ອງແນນນາ ແລ້ວກະທັງແມ່ເພິ່ນ ບໍ່ຮູ້ວ່າເພິ່ນໄປໃສ ເຊິ່ງງົບນຳບ່າວພອນກະເຫຼືອລ້ານໜຶ່ງເນາະພີ່ນ້ອງ ເຫຼືອລ້ານໜຶ່ງ ເຫຼືອລ້ານໜຶ່ງ ບ່າວພອນຈະເອົາໃຫ້ເພິ່ນໄປຊື້ໄກ່ວ່າຊັ້ນຊະ ເພາະວ່າເພິ່ນຈະຊື້ໄກ່ຜູກແຂນທີມງານເດ້ ໄກ່ນີ້ປະມານຫົກເຈັດໂຕ ໄກ່ບໍ່ໃຫຍ່ນະພີ່ນ້ອງ ແຕ່ວ່າອາຫານການກິນຫຼັກໆກໍຄືເຂົ້າປຸ້ນຫັ້ນລະ FC ຫຼາຍໆທ່ານກໍຢາກໃຫ້ເອົາໝູເນາະພີ່ນ້ອງ ບໍ່ຢາກໃຫ້ຂ້າສັດຕັດຊີວິດ ເພິ່ນວ່າ ໝູກະ ສົມມຸດວ່າເພິ່ນເອົາໝູ ເຂດແຖວນີ້ເພິ່ນກໍຕ້ອງເອົາ ເພິ່ນກະຊື້ເອົາໝູເປັນຢູ່ດີເນາະພີ່ນ້ອງ ຖ້າວ່າເປັນໝູແບບໝູທີ່ເຂົາເຈົ້າຄົວແລ້ວນະ ມັນບໍ່ຄ່ອຍມີເດ້ພີ່ນ້ອງແຖວນີ້ ໝູແບບເຂົາຫັ່ນໄວ້ລຽບຮ້ອຍ ເຂົາແຊ່ແຂງນະບໍ່ມີ ສົມມຸດວ່າເພິ່ນໄປຊື້ເອົາໝູ ເພິ່ນກໍເອົາໝູເປັນໆນະ ໝູລາດ ໝູດຳບ້ານເຮົານະ ເພິ່ນກໍຈະມາຂ້າຢູ່ດີຫັ້ນນະ ກະຈັກຊິວ່າແນວໃດເນາະ ເລື່ອງນີ້ກໍໄດ້ ງຽບມາກໍບໍ່ເຫັນເພິ່ນເນາະພີ່ນ້ອງ ໜ້າຈະເພິ່ນແລ່ນວຽກແລ່ນງານຫັ້ນແຫຼະ ສ່ວນສັງກະສີໂຕນີ້ເນາະພີ່ນ້ອງ ເຫຼືອສາມແຜ່ນ ຄວາມຍາວ 10 ແມັດກວ່າໆ ມີແຕ່ວ່າຊິໃຫ້ທາງຊ່າງເພິ່ນແບ່ງເຄິ່ງ 5 ແມັດ 20 ເພາະວ່າ ສັງກະສີແຜ່ນນີ້ນະ 10 ແມັດ 40 ເຊັນເນາະ ໃຫ້ເພິ່ນຕັດເຄິ່ງແລ້ວກໍທ່ອນ ພໍເຮືອນຄົວເພິ່ນເນາະພີ່ນ້ອງ. ຕັດເຄິ່ງພໍດີໄດ້ຫົກແຜ່ນ ແຜ່ນລະ 5 ແມັດກວ່າໆ 5 ແມັດ 20. ມາເຈີບ່າວຫຼ້ານ້ອຍ ບ່າວຫຼ້າໃຫຍ່ເນາະ. ໂອ້ຍ ສະບາຍດີເດີບ່າວພອນ ສະບາຍດີ. ຫຼ້ານ້ອຍກັບຫຼ້າໃຫຍ່ ຄຸນນ້ອງແນນນາເຂົ້າມາແລ້ວ ນ້ອງແນນນາ ໄປໃສ ຄືວ່າຊ່າງເພິ່ນວ່າຢາກໄດ້ເງິນຄ່າຊ່າງ. ໂອ້ ເພິ່ນແລ້ວ ເພິ່ນຢາກໄດ້ເງິນ. ແມ່ນນະ ເພິ່ນ ສົງໄສເພິ່ນຍັງເຂົ້າຈຸດສຸມ. ຂໍສອບຖາມແດ່ທາງບ່າວຫຼ້າ ອັນ ໂດຍ ມື້ອື່ນນີ້ຊິໄດ້ທາສີບໍ່? ເພາະວ່າອັນນີ້ກະເປັນຈຸດປະສົງຂອງຜູ້ໃຫຍ່ເພິ່ນ ເພິ່ນກະເພິ່ນວ່າຢາກທາສີໃຫ້ ແຕ່ວ່າເພິ່ນຍັງອັນບໍ່ມີເວລາຝາກເງິນມານະ. ໂອ້ ແຕ່ວ່າເພິ່ນວ່າ ຖ້າວ່າເປັນໄປໄດ້ ຖ້າມີກ່ອນກະທາກ່ອນໄປເລີຍ ຫຍັງປະມານນັ້ນນະເນາະ. ໂອ້ ແລະທາງອັນບ່າວຫຼ້າກໍໄດ້ຄຸຍກັບຊ່າງແລ້ວ ເພິ່ນວ່າ ຖ້າເຮົາມອບເງິນໃຫ້ໂຕນີ້ ຊ່າງກໍເອົາໄປຊື້ກ່ອນຫຍັງຫັ້ນນະ ວ່າແຫຼະ ພໍທາສີເສັດຫຍັງນະ ພໍເພິ່ນຝາກມາໃຫ້ ເຮົາກໍຈັ່ງຊິໃຫ້ເພິ່ນຫຍັງ. ໂອ້ ກໍຄື ໂດຍ ເພິ່ນກໍຍັງບໍ່ທັນໄດ້ອັນນັ້ນເນາະ. ແຕ່ວ່າເພິ່ນເວົ້າຄ່າວໆນະ ແຕ່ວ່າ ໂອ້ ແນ່ໆເພິ່ນກໍໃຫ້ເຮັດທາກ່ອນນະ ແຕ່ວ່າບ່າວຫຼ້າກໍຊິສອບຖາມເພິ່ນລາຍລະອຽດໃໝ່ອີກທີໜຶ່ງນະເນາະ. ໂອ້ ຄິດວ່າເພິ່ນອັນນັ້ນແລ້ວເນາະ ກໍຄ້າຍໆເພິ່ນວ່າໃຫ້ເອົາເງິນຊ່າງຊື້ສີກ່ອນ. ປະມານນັ້ນ ແຕ່ເຮົາກໍຊິໃຫ້ຊ່າງເພິ່ນຊື້ມາກ່ອນຫຍັງຫັ້ນນະ. ຖ້າວ່າເພິ່ນຊື້ກໍທາເນາະ. ທາໃຫ້ເພິ່ນທາເລີຍ. ແຕ່ວ່າຄ່າຊ່າງ ຄ່າເພິ່ນເອງອະກໍ 2 ລ້ານ ເພິ່ນບໍ່ຫຼຸດຈັກດີ້ເລີຍ. ແມ່ນ 2 ລ້ານ ບ່າວພອນກໍໄດ້ຖາມເພິ່ນໃນຄລິບເພິ່ນກ່ອນ. ນັ້ນແຫຼະ ແຕ່ດຽວເຮົາ ທາງບ່າວຫຼ້າກໍຈະໄດ້ໂທປຶກສາເພິ່ນອີກທີໜຶ່ງເນາະ ທາງຜູ້ໃຫຍ່ນະ ຜູ້ທີ່ອັນຊ່ອຍເຫຼືອເບື້ອງຕົ້ນເນາະ ກະວ່າບ່າວພອນກໍຄືຊິຮູ້ຢູ່ດອກເນາະ. ທາງອັນເພິ່ນກໍເຄີຍຜ່ານບ່າວພອນ. ໂດຍ ໂດຍ ເອື້ອຍລິຊາ. ແມ່ນ. ແຕ່ວ່າມື້ຂຶ້ນບ້ານໃໝ່ເພິ່ນໄດ້ຊະ ແຕ່ຫຼາຍ ວັນສຸກບໍ່ໄດ້ບໍ່? ວັນສຸກນີ້ກະ ອັນ ບ່າວຫຼ້າກະໂທປຶກສາທາງອັນຜູ້ໃຫຍ່ເນາະ ວ່າທາງບ່າວຫຼ້າກະໄດ້ບອກກັບແມ່ເພິ່ນວ່າ ທາງບ່າວຫຼ້ານີ້ກະບໍ່ມີງົບປະມານຂຶ້ນເຮືອນໃຫ້ນະ. ຖ້າວ່າເຮົາກໍວ່າຊິເລື່ອນໄປເລື້ອຍ ຖ້າມີກະອັນເປັນວັນເສົາກໍໄດ້ ແຕ່ວັນເສົາເພິ່ນວ່າມັນບໍ່ດີ ວັນເສົາ ຖ້າບໍ່ດີກະອັນ ຫຼືແນວໃດ ເຮົາກໍ ອັນນີ້ບ່າວຫຼ້າອ່ານໃນຄອມເມັນບໍ່? ໃນຄອມເມັນ. ໂອ້ ກະຄົນເຮົາຄິດບໍ່ຄືກັນນັ້ນແຫຼະ ແຕ່ວັນສຸກວັນເສົາກໍໂອເຄ. ວັນສຸກວັນເສົາເນາະ. ແຕ່ນຳບ່າວພອນນີ້ມີງົບຢູ່ລ້ານໜຶ່ງ ເນາະ ນຳບ່າວນ້ອຍປະມານ 5-6 ແສນ. ອໍ ກໍຫຼາຍ ກໍໜ້າຈະພໍນະ. ແຕ່ທາງບ່າວຫຼ້ານີ້ກໍຊິ ກໍໄດ້ຄຸຍກັບແມ່ບ່າວຫຼ້າແລ້ວເນາະ ທາງອັນ ທາງແມ່ຮັກເພິ່ນກໍບອກວ່າ ອັນ ຖ້າບໍ່ມີກະ ອັນ ແມ່ຊິໂອນມາອັນວັນສຸກນີ້ແຫຼະ. ໂອ້ ວັນສຸກກະ ງາມໄດ້ບໍ່ວັນສຸກບໍ່ລະ? ສຸກເສົານີ້ໄດ້ບໍ່ລະ? ສຸກເສົາໄດ້ ວ່າຊິໂອນໃຫ້ພາຍໃນວັນສຸກ ແລະບ່າວຫຼ້າກະຊິ ສ່ວນສຳຄັນກະຊື້ ເພິ່ນກໍບໍ່ຄ່ອຍມີທີ່ນອນທີ່ຫຍັງຫັ້ນນະ. ໜຶ່ງມາທີ່ນອນ ໝອນມຸ້ງກໍບໍ່ຫຼາຍບໍ່ຫຍັງຫັ້ນເນາະ ເວົ້າງ່າຍກະອັນບໍ່ມີຫຍັງເລີຍນະ. ກໍມີແຕ່ວ່າທາງເລີ່ມແລກກະທາງອັນບັນເທົາທຸກເບື້ອງຕົ້ນ ກະທາງບ່າວຫຼ້າກໍໄດ້ຊື້ມຸ້ງໝອນຫັ້ນແຫຼະ ຜ້າຫົ່ມ ກະດ້າມລະຜືນຊື່ໆນະ. ອັນນີ້ກໍຊື້ມາເປັນແບບຂອງຂວັນເຮືອນໃໝ່ໃຫ້ເພິ່ນເນາະ. ໂດຍ ໂດຍ ກໍຄືຕອນນີ້ເນາະ ຕອນນີ້ກໍລໍຊ່າງນະພີ່ນ້ອງ. ໂດຍ ເພາະວ່າຊິໄດ້ຈ່າຍເງິນຄ່າຊ່າງເນາະ. ໂດຍ ໂດຍ ຍັງເຫຼືອ 10 ລ້ານແມ່ນບໍ່? ໂດຍ ໂດຍ 10 ລ້ານກີບນະພີ່ນ້ອງ. ເນາະ ແຕ່ວ່າເພິ່ນເຮັດບັນໄດນັ້ນແລ້ວຕັ້ງແຕ່ບ່າຍ 1 ແຕ່ບໍ່ຮູ້ວ່າເພິ່ນໄປໃສເນາະ. ບ່າວຫຼ້າກໍອັບເດດແລ້ວກໍ ອັນບ່າຍ 1 ບ່າຍ 2 ເພິ່ນແລ້ວປຶບ ບ່າວຫຼ້າກໍອັບເດດຄລິບໂຕນັ້ນລົງ ແລ້ວກໍພໍດີກັບໄປກັບມາກໍພໍດີແລ້ວເລີຍແມ່ນບໍ່? ນັ້ນແຫຼະ. ເອົ້າ ຈັ່ງໃດກໍມີຫຍັງເຮົາກໍຊິສອບຖາມອັນທີມງານເຮົາໃໝ່ເນາະ ແຕ່ວ່າເຮົາກໍປຶກສາກັນເລື່ອງຂຶ້ນເຮືອນນີ້ແຫຼະສຳຄັນສຸດເນາະ. ຂຶ້ນເຮືອນເຮົາກໍຢາກ ອັນ ຢາກໃຫ້ມັນ ອັນ ເປັນສິລິມົງຄົນເນາະ. ແມ່ນໆ ຢາກເຮັດແບບຫຍັງໃຫ້ເພິ່ນງາມໆແດ່ນະເນາະ. ໂດຍ ເພາະວ່າທາງຄອບຄົວ ອັນແມ່ນ້ອງນັນນານີ້ກໍບໍ່ໄດ້ມີອີ່ຫຍັງແຕ່ແລກຫັ້ນນະ ກໍຄືຜ້າຫົ່ມກໍຜືນດຽວເນາະ ແລ້ວກໍມຸ້ງກໍເທົ່າທີ່ວ່າລະຊື້ໃຫ້ແຕ່ກີ້ເນາະ ກໍຍັງບໍ່ໄດ້ມີຫຍັງອັບເດດໃໝ່ ກໍເລີຍວ່າຊິໄດ້ຊື້ເຂົ້າຂອງມາຫັ້ນແຫຼະ ຄືເວົ້າກັນຫັ້ນແຫຼະ ກໍຢ່າງໜ້ອຍກໍໝອນຈັກສີ່ຫ້າໃບເນາະ ຜ້າຫົ່ມຈັກສອງຜືນວ່າຊີ້ເນາະ ເສັ້ນນອນ ແລ້ວກໍຈັກ ສາດ ອັນ ແມ່ນ ຈັກສອງຜືນ ມຸ້ງອີກອັນໜຶ່ງ ແລ້ວກໍເສື່ອນອນອີກຈັກສອງເຄືອຫຍັງນະ ພໍໃຫ້ຄົນໄດ້ອຸ້ມເລາະໃນມື້ຂຶ້ນເຮືອນຫັ້ນນະ ປະມານນີ້ເນາະ. ໂດຍ ໂດຍ ເອົ້າ ບ່າວພອນກໍໄປອັບເດດ ໂອເຄນະພີ່ນ້ອງ ກໍຊິໄດ້ໄປອັບເດດອີກຄັ້ງກ່ອນ ໂອເຄເນາະ. ຊຶ່ງຕອນນີ້ກະລໍທາງຊ່າງເພິ່ນມາຮັບເງິນຢູ່ ແຕ່ເພິ່ນກະບໍ່ຮູ້ວ່າໄປໃສນໍ ທາງຊ່າງກັບບ້ານແລ້ວບໍ່? ສະບາຍດີ. ແມ່ນ້ອງໄປໃສນໍ? ໄປຕຶກແຮ່. ໂອ້ ໄປຕຶກແຮ່ຢູ່ຂົວຈົມນີ້ບໍ? ໂດຍ. ສະແດງວ່າຜ່ານມາ ບ່າວພອນບໍ່ໄດ້ສັງເກດ ເພາະວ່າຂົວຈົມນີ້ເລີ່ມນ້ຳຂຶ້ນເນາະ ຝົນຕົກຄືນນີ້ນ້ຳເລີ່ມຂຶ້ນອີກແລ້ວ. ໂດຍ. ເກັບໄປເຮັດຫຍັງນ້ອງ? ເອົາໄວ້. ເກັບເບິດແລ້ວບໍ່? ເສດຕະປົງຕະປູເນາະ. ຍັງ. ເກັບເບິດ ເກັບໂລດເດີ ຢ້ານຢຽບເຂົ້າມານີ້. ຊ່າງເພິ່ນເມືອແລ້ວເນາະ. ຢູ່ນາອ້າຍດອນ. ໂອ້ຍ ຢູ່ນາອ້າຍດອນ. ໂດຍ. ໂອ້ ເພິ່ນຖ້າຢູ່ນາອ້າຍດອນ. ຊ່າງເພິ່ນກະມາລໍຮັບເງິນພີ່ນ້ອງເອີຍ. ເປັນຈັ່ງໃດ ໄດ້ຫຍັງກິນແລງ? ບໍ່ໄດ້ໄດ້ຫຍັງ. ໂອ້ ຖ້າແມ່ມາແຕ່ຕຶກປາເນາະ. ໂດຍ. ມື້ນີ້ນ້ອງແນນນາໄດ້ໄປໂຮງຮຽນຢູ່ບໍ່ລະ? ໄປ. ເລີກແລ້ວ. ໂດຍ. ລອງຂຶ້ນເບິ່ງດູບັນໄດນ້ອງແນນນາ ໂອເຄບໍ່? ຖອດລອກເທົ້າແດ່ເດີ. ໄລຍະກໍໂອເຄນະພີ່ນ້ອງ. ຄັກຢູ່ເນາະ. ໂດຍ. ແໜ້ນບໍ່? ໂອ້ ແໜ້ນນະພີ່ນ້ອງເອີຍ ແໜ້ນໆ. ນັ້ນເດ ສົງໄສທາງຊ່າງເພິ່ນລໍບານພັບອີກແລ້ວພີ່ນ້ອງ ອັນນີ້. ເຊິ່ງບ່າວພອນກໍຊິໄດ້ໄປຊື້ບານພັບເພິ່ນອີກແລ້ວເນາະ ເພາະວ່າອັນນີ້ປະຕູກັນສຸນັກຂຶ້ນມາ ສົງໄສເພິ່ນລໍບານພັບຫັ້ນແຫຼະ. ນີ້ເດ ເພິ່ນກໍເຮັດໃຫ້ຈົບເຈືອ ໃສ່ບານພັບຈັກສອງໂຕ ແລ້ວກໍໃສ່ພວກໄມ້ອັນລັອກ ກອນລັອກໂບລານຫັ້ນນະພີ່ນ້ອງ. ໂອເຄເລີຍ ກັນໝາຂຶ້ນ ກັນສຸນັກ ຖ້າເວົ້າພາສາສຸພາບກໍໄດ້ ກັນໄກ່ ໄກ່ນ້ອຍນີ້ກັນບໍ່ໄດ້. ຖ້າວ່າຢາກກັນຄົນຂຶ້ນນະພີ່ນ້ອງ ນັ້ນນີ້ຮະ ເຮັດປະຕູ ສົມມຸດວ່າເນາະ ເຮັດປະຕູ ປະຕູສ່ຳນີ້ ແລ້ວກະບ່ອນນີ້ກະຂັ້ນປະມານໃສ່ຜ້າ. ຖ້າເຮົາໃສ່ປະຕູນີ້ ຄົນຂຶ້ນກໍຍ່ວງອອກມາໄດ້ ເຮົາຕ້ອງຂັ້ນໄລຍະປະມານນີ້ ແລະ ໂຕນີ້ກໍຂັ້ນໄລຍະປະມານນີ້ ບໍ່ໃຫ້ພວກອັນຂຶ້ນມາໄດ້ນະພີ່ນ້ອງ. ໃສ່ປະຕູ ເຮົາກໍສາມາດນອນຂ້າງນອກໄດ້. ແຕ່ວ່າມື້ຂຶ້ນບ້ານໃໝ່ນີ້ຍັງບໍ່ຊັດເຈນເດີພີ່ນ້ອງ. ຊຶ່ງບ່າວພອນກໍເອີ່ຍໄປໃນຕົ້ນຄລິບວ່າ ຖ້າເພິ່ນໄດ້ທາສີກໍອາດຈະເລື່ອນຫຼືຈັ່ງໃດເນາະ ກະມີແຕ່ວ່າຍັງບໍ່ແນ່ໃຈນະພີ່ນ້ອງ. ແຕ່ທີ່ຫຼັກໆນະ ບ່າວພອນກໍມີງົບຢູ່ 1 ລ້ານກີບເນາະພີ່ນ້ອງ ກໍໄດ້ຢູ່ໄກ່ຫ້າຫົກໂຕເຈັດໂຕນີ້ລະ. ແລ້ວກໍທາງບ່າວນ້ອຍກໍມີຢູ່ຫ້າຫົກແສນເນາະ ກໍເອົາໄວ້ສົມທົບກັນເນາະພີ່ນ້ອງ. ແຕ່ຖາມວ່າພໍບໍ່ ກະບໍ່ພໍເດ້ພີ່ນ້ອງເອີຍ ເພາະວ່າອັນນີ້ເຮົາມີສ່ຳໃດເຮົາກໍຂຶ້ນສ່ຳນັ້ນຫັ້ນນາ. ເພາະວ່າເລື່ອງນ້ຳອີກ ນ້ຳດື່ມນ້ຳຫຍັງເນາະ ຕ້ອງສັ່ງມາ ນ້ຳແບບນັ້ນ ນ້ຳອັດລົມ ອາຫົງອາຫານເພີ່ມເຕີມເນາະ. ກໍມີແຕ່ວ່າທາງເຮົາກໍຊິອັບເດດໄປເລື້ອຍໆນະພີ່ນ້ອງ. ສັງກະສີກໍວ່າຊິໃຫ້ເພິ່ນຕັດເຄິ່ງນະພີ່ນ້ອງ ເພາະວ່າດຽວນີ້ມັນເກະກະ ເວລາອັນແຂກຄົນມາກະຈັ່ງຊິບໍ່ໄດ້ຢຽບບຸ້ມ. ຄືວ່າຂ້າງລ່າງນີ້ຍັງບໍ່ທັນໄດ້ທຳຄວາມສະອາດບໍ່ນ້ອງແນນນາ? ຍັງ. ມື້ໜ້າທຳເດີນ້ອງ ມື້ອື່ນກໍໄດ້. ໂດຍ. ເສດໄມ້ນີ້ເອົາໄປເກັບກອງລວມກັນຢູ່ພຸ້ນນະ. ໂດຍ. ພວກຂະຍົງຂະຫຍະ ອັນນີ້ກໍເອົາອອກເບິດແລ້ວພີ່ນ້ອງເນາະ. ແຕ່ວ່າທາງເອື້ອຍລີຊາເນາະ ເພິ່ນກໍວ່າໃຫ້ທາງຊ່າງນີ້ຊື້ສີມາກ່ອນໂລດ ເພິ່ນວ່າ ດຽວເພິ່ນມີໂອກາດ ເພິ່ນຊິສົ່ງເງິນມາທີຫຼັງນະພີ່ນ້ອງ. ໃຫ້ທາງຊ່າງເອົາເງິນຊ່າງຊື້ສີກ່ອນ ເບິດເທົ່າໃດກໍວ່າກັນ ແຕ່ວ່າຄ່າຊ່າງທາສີນີ້ຄື 2 ລ້ານກີບນະພີ່ນ້ອງ. ແຕ່ວ່າຄ່າສີນີ້ ຖ້າສີດີນີ້ກໍແພງ ຖ້າສີທຳມະດາກໍລ້ານ 2 ລ້ານນະພີ່ນ້ອງ. ສີກໍມີຫຼາຍເກຣດເດ້. ຖ້າສີລາຄາແພງໆ ກໍຊິຢູ່ໄດ້ປະມານ 5 ປີ 10 ປີ 15 ປີຂຶ້ນໄປນະພີ່ນ້ອງ. ຖ້າສີລາຄາທຳມະດາກໍປະມານ 5 ປີກໍຢາກຈາງ ຫຼືວ່າ 2-3 ປີເນາະ. ແຕ່ວ່າດ້ານນີ້ຍັງມືດ ມືດເພາະວ່າ ເພາະຫຍັງ ເພາະມັນຍ້ອນແສງເດ້ ເພາະວ່າແສງມາຈາກນັ້ນ ແລະກ້ອງສາດເຂົ້າໄປຊີ້ ແລ້ວມັນມືດນະພີ່ນ້ອງ. ຖ້າແສງຢູ່ດ້ານຫຼັງຂອງພໍ່ພອນນີ້ຈະສະຫວ່າງ ດ້ານນີ້ພັດມືດຕື້ໆນະພີ່ນ້ອງ ມີແຕ່ຕົ້ນໄມ້ ກໍເລີຍມຸມນີ້ບໍ່ຄ່ອຍສວຍປານໃດ ໝາຍເຖິງໃນກ້ອງນະພີ່ນ້ອງ. ແຕ່ວ່າບ້ານນະສວຍ ແຕ່ບ້ານນະງາມ. ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນເນາະ ຜູ້ໃຈດີທີ່ຊ່ອຍກັນສະໜັບສະໜູນຊ່ອຍເຫຼືອຄອບຄົວທາງເພິ່ນນະພີ່ນ້ອງ. ເລີ່ມຕັ້ງແຕ່ແລກໆເນາະ ເລີ່ມຕັ້ງແຕ່ຊື້ດິນນະພີ່ນ້ອງ. ຂອບຄຸນທຸກໆທ່ານເນາະ ເລີ່ມຕັ້ງແຕ່ຊື້ດິນຊື້ດອນ ຈົນມາທຸກວັນນີ້ນະພີ່ນ້ອງ. ຊຶ່ງກະງົບສ້າງບ້ານຂອງເພິ່ນກະຄ່ອນຂ້າງຈະມີຈຳກັດຫັ້ນນະພີ່ນ້ອງ. ກະເຮັດໃຫ້ທາງຊຸມເຮົານີ້ກະສ້າງນັ້ນສ້າງນີ້ອາດຈະບໍ່ເຕັມມັກປານໃດ. ເຕັມມັກກະຄືຫຍັງນີ້ນະພີ່ນ້ອງ ໂຕລົບນີ້ ໂຕລົບນີ້ມັນຂາດນະພີ່ນ້ອງ. ເພາະວ່າສື່ສານກັບຄົນຂາຍ ເພາະວ່າຄົນຂາຍເປັນຄົນຫວຽດນາມ ເວົ້າບໍ່ຮູ້ເລື່ອງ. ທີ່ຈິງເຮົາສັ່ງມາເບິດແລ້ວນະພີ່ນ້ອງ ແລ້ວທີນີ້ແຫຼະບໍ່ໄດ້ໃສ່ ໃສ່ແຕ່ໂຕນັດ ມັນກະອັນນັ້ນແດ່. ແຕ່ວ່າທີ່ນີ້ແຫຼະ ສອງແຜ່ນນີ້ເຂົາບໍ່ມາສົ່ງເນາະພີ່ນ້ອງ. ຍັງສອງແຜ່ນເດ້ຫະ ຂອບຂ້າງ ເບື້ອງນັ້ນກັບເບື້ອງນີ້ຍັງສອງອັນ ເຂົາພັດບໍ່ມາສົ່ງ. ບ່ອນເຂົາເຈົ້າຂາຍກໍຢູ່ພະລານ ເມືອງພະລານເນາະພີ່ນ້ອງ. ເຊິ່ງຈາກເຮືອນນ້ອງແນນນາໄປນີ້ປະມານ 60 ເພາະວ່າຕອນນັ້ນທີ່ປ້າພອນຈັບຈາກເຮືອນອ້າຍແກ້ວໄປຫານີ້ 55 ມາພີ້ປະມານ 2 ໂລ ບໍ່ຮອດ 60 ເນາະ ປະມານ 57 ຫຼັກ ຈາກເມືອງພະລານ. ແລະຂອບຂ້າງສອງອັນນີ້ເພິ່ນກໍເລີຍບໍ່ມາສົ່ງເນາະພີ່ນ້ອງ. ສົມມຸດວ່າຊິຕັດເອົາສັງກະສີນັ້ນມາຄອບ ມັນກະບໍ່ຄືເດ້ພີ່ນ້ອງເອີຍ ເພາະວ່າອັນນີ້ເຂົາເຈົ້າຢຽບມາຈາກໂຮງງານເດ້ ຂອບຂ້າງໂຕນີ້ເນາະພີ່ນ້ອງ ມັນກະຈະບໍ່ຄືປານໃດ. ຖ້າວ່າທາງທີມງານເຮົາມີລົດລາກແກ່ ກໍຍັງວ່າເດີນທາງໄປຊື້ເອົາເອງນະພີ່ນ້ອງ. ລົດລາກແກ່ກໍເປັນລົດກະບະ ກໍແກ່ບໍ່ໄດ້ຄືຢູ່ດີເນາະພີ່ນ້ອງ ຕ້ອງເປັນລົດແບບກະບະຕອນດຽວແບບນີ້ນະ ແກ່ໄດ້. ແຕ່ວ່າແຖວນີ້ພັດບໍ່ມີເນາະພີ່ນ້ອງ ບໍ່ມີ. ກໍຖືວ່າ ກະງາມຄືກັນເນາະພີ່ນ້ອງ ກະບໍ່ແມ່ນຊິວ່າອັນນັ້ນດອກ ມັນກະຄືໄປອີກແບບເນາະຫະ ເຖິງບໍ່ໃສ່ຂອບກະຄືໄປອີກແບບ ເພາະວ່າເຮືອນອ້າຍແກ້ວກະບໍ່ໄດ້ໃສ່ເດ້ອັນນີ້ ເພາະມັນກະມິດຊິດຢູ່ເນາະ ແລ້ວກະເຮືອນນ້ອງເບີຍກະບໍ່ໄດ້ໃສ່ ແຕ່ເຮືອນນ້ອງຕຸ້ຍນະໃສ່ຂອບມັນນີ້ ເອົາເນາະພີ່ນ້ອງ ທາງນ້ອງນາ ນ້ອງແນນນາ ເພິ່ນກະເກັບຂະຍົງຂະຫຍະ ທີແລກວ່າຊິໃຫ້ໄປເກັບມື້ອື່ນ ເພິ່ນກະລົງມືມື້ນີ້ເລີຍ ເດ້ໃສ່ກະເປົານະນ້ອງຫຼ້າ ເກັບໃສ່ກະເປົາໄວ້ ເພາະວ່າບາງທີກະຊິຂຶ້ນວັນສຸກເດ້ບ້ານ ເພາະວ່າຢາກຂຶ້ນໄວໆຫັ້ນນະພີ່ນ້ອງ ກະບໍ່ຢາກໃຫ້ເວລາດົນໄປ ເກັບໄວ້ໂລດນ້ອງ. ສ່ວນກໍໄມ້ອັນນີ້ກະ ເພິ່ນກະຍັງບໍ່ທັນມີເວລາເອົາອອກເນາະ ມັນຮົກໜ້າເຮືອນຂອງເພິ່ນ. ເດີ່ນກະບໍ່ກວ້າງປານໃດພີ່ນ້ອງເອີຍ ກະພໍໃຊ້ສອຍຢູ່ດອກ. ເດ້ເນາະ ຫ້ອຍຢູ່ຕົງຂະຫຍະຫັ້ນເດ້ ເສດກະປ໋ອງ. ເອົາເຂົ້າເອົາໄດ້ບໍ່ນ້ອງ? ນີ້ ແຕ່ວ່າມື້ຂຶ້ນເຮືອນເພິ່ນນະ ຄົນກະຊິຫຼາຍຢູ່ດອກເນາະພີ່ນ້ອງ ເພາະວ່າຂະໜາດມື້ອັນນ່າ ມື້ຍໍກະຍັງຄົນ ໂອ້ 40 ກວ່າຄົນ ປະມານນັ້ນລະ ປະມານອັນມື້ຂຶ້ນບ້ານໃໝ່ເພິ່ນກະປະມານ 40 ຄົນນີ້ລະ ກັບຜູ້ທີ່ມາຊ່ອຍນັ້ນແຫຼະເນາະພີ່ນ້ອງ. ເພາະວ່າໝູ່ບ້ານເພິ່ນສາມັກຄີກັນເດ້. ເດືອນກວ່າແລ້ວເນາະ ເພິ່ນຢູ່ກະທ່ອມຫຼັງນີ້ກະໄດ້ນະພີ່ນ້ອງ. ລົດຊາວບົງຊາວບ້ານມາແຕ່ໄຮ່ແຕ່ນາໄດ້ຫຍັງ. ຍາມນີ້ມາແຕ່ໄຮ່ແຕ່ນາ ຊາວບົງຊາວບ້ານ. ແຕ່ວ່າສັງກະສີໂຕທີ່ເຫຼືອນະພໍເນາະພີ່ນ້ອງ ຖ້າແມ່ນເພິ່ນໄດ້ກໍ່ອອກມານີ້ ພໍເລີຍ ເປັນເຮືອນຄົວ. ແຂງຄັກເລີຍພີ່ນ້ອງ ສັງກະສີໂຕນີ້. ເປັນສັງກະສີຫວຽດແຂງ ແຂງແລ້ວກໍໜາ. ຊຶ່ງບ່າວພອນກະຖ້າວ່າມີຫຍັງເຮັດ ຫຼືວ່າເຮັດເຮືອນເຮັດຫຍັງກະຊິເອົາແບບນີ້ແຫຼະເນາະພີ່ນ້ອງ ແຂງອີ່ຫຼີ. ແລ້ວກະໜາກວ້າງ ໜາ. ມື້ວັນກ່ອນເພິ່ນກະເອົາຟືນລົງມາເນາະພີ່ນ້ອງ ເພື່ອດັງໄຟຕົ້ມນ້ຳເຂົ້າປົງເຂົ້າປຸ້ນ ຕົ້ມກົງຕົ້ມໄກ່ ພໍດີພໍເລີຍກອງຟືນສ່ຳນີ້. ເພິ່ນໄປຫາມື້ວັນກ່ອນ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ ກໍມີແຕ່ວ່າຕິດຕາມ EP ຕໍ່ໄປເດີເນາະ. ຊຶ່ງຕອນນີ້ກໍເປັນເວລາ 6 ໂມງກວ່າໆແລ້ວເນາະພີ່ນ້ອງ ເບິ່ງໃນກ້ອງກໍຄືວ່າສະຫວ່າງຢູ່ເນາະ. ແຕ່ວ່າພາຍຸກະຮູ້ສຶກວ່າມີພາຍຸໃນພີ່ນ້ອງເອີຍ ຊຶ່ງມື້ວານນີ້ຢູ່ແຖວບ້ານບ່າວພອນກໍຖືວ່າຕົກແຮງໆເນາະ ຊຶ່ງວ່າຖືວ່າມີພາຍຸເຂົ້າຢູ່ ບາງຄົນກະກ່ຽວເຂົ້າກ່ຽວນ້ຳກະຝົນຕົກໃສ່ ໂອ້ ຈະແມ່ນລຳບາກເນາະ. ອັນນີ້ນະພີ່ນ້ອງ ໜ້າຈະມາແລ້ວລະພາຍຸ. ເອົາເນາະພີ່ນ້ອງ ກໍມີແຕ່ວ່າຕິດຕາມ EP ຕໍ່ໄປເດີ. ສຳລັບ EP ນີ້ກໍຂໍໂຕລ່ຳລາກ່ອນເນາະ ແລ້ວກໍເລື່ອງຂຶ້ນບ້ານໃໝ່ຂອງເພິ່ນກໍດຽວຈະມາແຈ້ງໃຫ້ຮັບຮູ້ນຳກັນອີກພາຍຫຼັງນະພີ່ນ້ອງ. ກໍຊິມີການຖາມທີມງົງທີມງານກ່ອນເນາະພີ່ນ້ອງ ເພື່ອຜູ້ນັ້ນມີງົບສົມທົບເຂົ້າມາເຮັດນັ້ນເຮັດນີ້ຫັ້ນເດເນາະ. ເອົາ ພີ່ນ້ອງໄປກ່ອນເດີ ສະບາຍດີ ແລະ ສະຫວັດດີ.